ກະຊວງສຶກສາທິການ ແລະ ກິລາ ໂດຍໄດ້ຮັບການສະໜັບສະໜູນຈາກລັດຖະບານອົດສະຕາລີ ໄດ້ເລີ່ມຕົ້ນຖ່າຍທຳບົດເລື່ອງທີສີ່ ຂອງແຜນໂຄສະນາສົ່ງເສີມການສຶກສາແຫ່ງຊາດທີ່ມີຊື່ວ່າ ບ້ານທີ່ໃຫ້ຄວາມສຳຄັນກັບການສຶກສາ. ໃນຕອນທີສີ່ມີຊື່ວ່າ ບ້ານທີ່ໃຫ້ຄວາມສຳຄັນກັບການສຶກສາ, ເຊິ່ງຈະນຳສະເໜີກ່ຽວກັບການຕອບສະໜອງທີ່ໜ້າປະທັບໃຈ ແລະ ນຳພາໂດຍຊຸມຊົນ ເພື່ອແກ້ໄຂອັດຕາການເຂົ້າຮຽນທີ່ຫຼຸດລົງ ແລະ ສະແດງໃຫ້ເຫັນວ່າ ການຮ່ວມມືກັນຈະສາມາດຮັບປະກັນອະນາຄົດທີ່ດີກວ່າເກົ່າຂອງເດັກນ້ອຍໄດ້ແນວໃດ. ທ່ານນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາຂອງລາວ ໄດ້ໄປຢ້ຽມຢາມສະຖານທີ່ຖ່າຍທຳໃນມື້ທຳອິດເພື່ອສັງເກດການ ແລະ ໃຫ້ກຳລັງໃຈທີມງານຖ່າຍທຳ. ທ່ານໄດ້ຢັ້ງຢືນກ່ຽວກັບຄວາມສຳເລັດຂອງແຜນໂຄສະນາສົ່ງເສີມການສຶກສາ ເພື່ອປັບປ່ຽນທັດສະນະຄະຕິກ່ຽວກັບການສຶກສາ. ແຜນການໂຄສະນານີ້ແມ່ນເວົ້າກ່ຽວກັບການສ້າງວິໄສທັດຮ່ວມກັນ. ເມື່ອຊຸມຊົນເຫັນໄດ້ຄຸນຄ່າແກ່ການຮຽນ, ເດັກນ້ອຍຈະໄດ້ຮັບທັກສະທີ່ເຂົາເຈົ້າຕ້ອງການ ເພື່ອສ້າງຄວາມຈະເລີນຮຸ່ງເຮືອງ ແລະ ປະເທດຊາດຂອງພວກເຮົາກໍຈະມີຄວາມເຂັ້ມແຂງຂຶ້ນໄດ້. ດ້ວຍການສະແດງໃຫ້ເຫັນວ່າຄູສອນ, ຄອບຄົວ ແລະ ຊຸມຊົນຈະສາມາດເຮັດວຽກຮ່ວມກັນໄດ້ແນວໃດ ແລະ ພວກເຮົາຈະແນໃສ່ປັບປ່ຽນທັດສະນະຄະຕິ ແລະ ເຮັດໃຫ້ການສຶກສາເປັນບຸລິມະສິດຫຼັກສຳລັບທຸກຄອບຄົວໄດ້ແນວໃດ. ເລື່ອງລາວດັ່ງກ່າວຈະເປັນການຕິດຕາມເບິ່ງຕົວລະຄອນຫຼັກສາມຄົນ ທີ່ຊີວິດຂອງເຂົາເຈົ້າໄດ້ປ່ຽນແປງ ຍ້ອນໝູ່ບ້ານຂອງເຂົາເຈົ້າໄດ້ເລືອກທີ່ຈະໃຫ້ການສະໜັບສະໜູນດ້ານການສຶກສາ. ນາງດາວຈະຊ່ວຍວຽກເຮືອນແທນທີ່ຈະໄປໂຮງຮຽນ. ທ້າວພອນເອົາແຕ່ຫຼິ້ນ ແລະ ນາງເປີ້ນ ຜູ້ທີ່ມີຄວາມພິການທາງດ້ານຮ່າງກາຍ ບໍ່ໄດ້ລົງທະບຽນເຂົ້າຮຽນ. ນາຍບ້ານໄດ້ຈັດກອງປະຊຸມຮ່ວມກັບຊຸມຊົນ ເພື່ອຍົກໃຫ້ເຫັນເຖິງຜົນກະທົບໃນໄລຍະຍາວ ຈາກການທີ່ເດັກນ້ອຍບໍ່ໄດ້ເຂົ້າໂຮງຮຽນ. ຊຸມຊົນດັ່ງກ່າວໄດ້ແຈ້ງວ່າ ພໍ່ແມ່ຕ້ອງການສ້ອມແປງໂຮງຮຽນ, ຄູສອນໃຫ້ຄຳປຶກສາແກ່ຄອບຄົວ, ພໍ່ຊ່ວຍປົກປັກຮັກສາປຶ້ມແບບຮຽນ, ແມ່ເອົາລູກໄປເຂົ້າໂຮງຮຽນ ແລະ ພໍ່ເຖົ້າແມ່ເຖົ້າໃຫ້ການສະໜັບສະໜູນດ້ານການຮຽນຢູ່ເຮືອນ. ຫຼັງຈາກນັ້ນເລື່ອງລາວຈະກ້າວຂ້າມໄປ 20 ປີ ເພື່ອສະແດງໃຫ້ເຫັນກ່ຽວກັບຜົນຂອງການໄດ້ຮັບຈາກການໃຫ້ຄຳໝັ້ນສັນຍາດ້ານການຮຽນຮ່ວມກັນ. ດາວກັບຄືນໄປບ້ານໃນຖານະເປັນນັກສະຖາປະນິກ, ພອນກັບຄືນໄປບ້ານໃນຖານະເປັນພະຍາບານ ແລະ ເປີ້ນກັບໄປໃນຖານະເປັນຄູສອນ. ເລື່ອງລາວດັ່ງກ່າວຈະສິ້ນສຸດລົງດ້ວຍການແບ່ງປັນເລື່ອງລາວຕ່າງໆຂອງເຂົາເຈົ້າກັບນັກຮຽນລຸ້ນໃໝ່.